ສະບາຍດີ ຕອນນີ້ຊິມາຮອດຊຽງຂວາງແລ້ວ. ນີ້ ທີ່ຜ່ານມາ ທີ່ກາຍມາ ປາກຕັນ 197 ຫຼັກ ບຸບັ້ນມາຈົນຮອດວັດ ວັດອີ່ສັງ ວັດເພຍ ວັດເມືອງຄູນ ແຂວງຊຽງຂວາງ ສ້າງເມື່ອປີ ພ.ສ. 2553 ເປັນວັດທີ່ອີ່ຫຍັງ ປະຫວັດກໍບໍ່ຮູ້ປານໃດດອກ. ປະຫວັດຄ່າວໆ ກະອີ່ຫຍັງ ຖືກລະເບີດ ຖືກລະເບີດແລ້ວ ພະລະຍັງເຫຼືອອົງດຽວ. ຕອນນີ້ກໍພາກັນມາໄຕ້ທູບ ໄດ້ມາຮອດມາເຖິງແລ້ວ. ໄປ ມີຫ້ອງນ້ຳໃນ ນະ ທີມງານເຮົາ. ທີມງານເຮົາມາໄຕ້ທູບ. ນີ້ສະຫວັນແທ້ໆໂລດ ຄັນວ່າກັບໄພແຫຼະ ກັບໄພ ອັນນີ້ເອື້ອຍກັບໄພ ສະຫວັນແທ້ໆ ໄປໃສໃຜກໍຮູ້ວ່າແມ່ນສະຫວັນ. ເອົາຂຶ້ນອອກກ່ອນເດີ. ບໍ່ມີກັບອັນນັ້ນ ບໍ່ເປັນຫຍັງຕິບໍ? ໃສ່ເລີຍ ມາ ຈັບເລີຍ ຂ້ອຍຈັບກ້ອງ ຊິແຈກທູບ. ບ້ານອັນນີ້ຈົນບໍ່ມີເຮືອນຈັກຫຼັງ ມີພະອັນນີ້ເຈັບແຕ່ແຂນກັບຕາເບື້ອງດຽວ. ຖືກລະເບີດເນາະແມ່ເນາະ. ຖືກລະເບີດ ຍັງເຫຼືອສ່ຳນີ້ ມັນຈົນອັນນັ້ນເໝິດນະ ໝຸ່ນແບບໝຸ່ນເໝິດນະ. ໂດຍ ບໍ່ມີເຫຼືອຫຍັງ. ຄັ້ງແລກທີ່ໄດ້ມາຊຽງຂວາງ ຜູ້ໃດກະ ວັດເມືອງບອກ. ອັນນີ້ແບບເກົາຫຼີມາທ່ຽວ ເກົາຫຼີມາທ່ຽວແຫຼະ ເອີ. ມັນນີ້ປີຫຼັງໄປ ປີຫຼັງໄປ ເກົາຫຼີ ເກົາຫຼີ ແນນສຸ ແນນສຸຈິນ ແນນແນວ ເອີ ຄືວ່າແນນສຸຈິນ ແມ່ນແນນໂມະ. ເອີ ແນນໂມະ ຢູ່ວັດ. ຖ່າຍຮູບ ນີ້ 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 ສວຍ ນີ້ໄດ້.